ໂອ້ ເອົ້າ ມາຫານ້ອງປາຍົງກັບອາປົງກ່ອນ ແຕ່ປາຍົງບໍ່ມາເທື່ອ. ກະໂຕແລ່ນນຳເດ້ນະ. ກະໂຕແລ່ນນຳເດ້. ເຖົ້າແກ່ໂຕ ນ້ອງອາໂຕຂີ້ດື້ນະ. ຖ່າຍແລ້ວບໍ່? ເອົາ ສະບາຍດີ FC ເບິດທຸກຄົນເດີເນາະ. ບ່າວນຶກກັບສາວລີຍັງຄົງຢູ່ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ. ບ່າວນຶກຫາກໍລຸກຈາກເຮືອນນ້ອງລາມາ ກໍມາຢາມອາປົງຕໍ່ເນາະ ນີ້. ບ້ານນ້ອງອາປົງ ນ້ອງປາຍົງ ແຕ່ນ້ອງປາຍົງຍັງບໍ່ທັນໄດ້ກັບມາຈາກຫຼວງພະບາງເທື່ອ. ອີກ 7 ມື້ 6-7 ມື້ ນ້ອງປາຍົງຈະກັບບ້ານເນາະ. ກັບບ້ານ ກັບມາເຂົ້າໂຮງຮຽນ. ນ້ອງປາຍົງກໍຊິຂຶ້ນຢູ່ ມ.5 ແລ້ວເດ້ບັດນີ້ເນາະ. ເອົ້າ ຝົນກໍຊິໃກ້ຊິຕົກແລ້ວຫັ້ນ. ໄປ ປາໂທ້ ແມ່ນຜູ້ໃດນີ້? ຜູ້ໃດນີ້? ໂຈນນີ້ນະ. ສະບາຍດີ. ຕັ້ງແຕ່ອັນແມ່ນ້ອງປາຍົງລຸກແຕ່ໄທມາ ບໍ່ໄດ້ຖ່າຍຈັກເທື່ອເດ້ເນາະ. ບໍ່ໄດ້ຖ່າຍຈັກບາດເທື່ອເດ້ເນາະ. ສະບາຍດີແມ່ເດີ. ສະບາຍດີ FC ເດີ. ເຂົ້າໄປນັ້ນກະ ມາອາປົງເອົາຂະໜົມ. ໄອລາເດ້ ໄອລາເດ້ ໄອລາໄປໃສເລາະ? ໄອລາໄປສາລະຄາມແລ້ວ. ເອົ້າ FC ເພິ່ນຝາກຂະໜົມ ຝາກຂອງກິນມາໃຫ້ FC ຢູ່ຕ່າງປະເທດ ເປັນຄົນຕ່າງປະເທດແລ້ວໃດ໋ ບໍ່ຮູ້ພາສາລາວ ບໍ່ຮູ້ພາສາໄທແລ້ວໃດ໋ ຮູ້ພາສາອັງກິດ. ເອົາ ຂອບໃຈເດີ. ຂອບໃຈ FC ເດີ. ແລະຂອບໃຈອ້າຍໂທນີ້ເດີ ອ້າຍໂທນີ້. ເອີຍ ປາຍົງຊິມາມື້ໃດ? ອີກຈັກມື້? ຮະ? ວັນທີ 10. ວັນທີ 10. 10 ເດືອນ 9 ນີ້. ເອົາ ບໍ່ເຂົ້າໂຮງຮຽນເລີຍຊັ້ນນະ? ເຂົາວ່າເງິນເດືອນບໍ່ທັນອອກ ແຕ່ເຂົາບໍ່ໃຫ້ມາ. ກໍບອກວ່າເຂົ້າ ມັນຍັງວັນທີ 10 ເດືອນ 9 ພຸ້ນນະ. ເຂົາກໍໄດ້ເຂົ້າໂຮງຮຽນປົກກະຕິ ເລີ່ມເຂົ້າໂຮງຮຽນວັນທີ 1. ວັນທີ 1 ບໍ່ໄດ້ເຂົ້າ. ໂອ້ຍ ແລ້ວນະແມ່ກໍເລີຍມາ. ເຂົາກໍ ເຮັດຫຍັງນີ້? ປຸກລົດຈັກນະ. ປຸກລົດຈັກ ປຸກລົດຈັກກ່ອນ. ບໍ່ແມ່ນແລ້ວບັດນີ້. ຮະ? ບໍ່ເປັນຫຍັງ ບໍ່ຈິກກໍໄດ້ ບໍ່ປົກແຕ່ໜ້າມັນດອກ ບໍ່ເປັນຫຍັງ ນີ້ກໍໄດ້. ເຈົ້ານາຍນ້ອງປາຍົງຄືວ່າເປັນແນວນີ້ຊັ້ນນະ? ແມ່ກະເພາະກໍເຝົ້າໄປໄທ ແມ່ກະເພາະກໍໂທໄປບອກວ່າ ເຝົ້າໄປໄທຢູ່. ເຂົານະ ເຂົາເອົາໄທມາເດ້ ແມ່ກະເພາະໄປໄທຍັງກົງຜູ້ດຽວ ບໍ່ມີຜູ້ຢູ່ນຳ. ປາຍົງມາຢູ່ນຳກົງ ແມ່ກະເພາະ. ໂອ້ ກະໂຕຢາມັນ ຢາມັນ. ປາຍົງກໍວ່າ ກະໂຕ ເຂົານະ ເຂົານະ ບໍ່ເຮົານະວ່າ ເດືອນຈ່າຍເງິນ ເດືອນເຂົາຈ່າຍເງິນ ເຂົາຄືເຮົາມາ ເຮັດຈັ່ງໃດລະບາດນີ້? ເຂົາວ່າ ເຂົາວ່າ ເຂົາເປີດໂຮງຮຽນແລ້ວ ກະໂຕ ກະໂຕ ກໍໄລ່ເຄິ່ງກໍໄດ້ເນາະ. ເຂົາກໍ ຢູ່ແລ້ວນະ. ໂຕ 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 ດຽວ ຕັ້ງແຕ່ແມ່ນ້ອງປາຍົງ ກະໂຕນັ່ງຢູ່ ບໍ່ເປັນຫຍັງ. ເອົາ ເສືອ ເອົາໄວ້ນີ້ກ່ອນເນາະ. ຕັ້ງແຕ່ແມ່ນ້ອງປາຍົງລຸກໄທມາ ກະບໍ່ໄດ້ຖ່າຍຄລິບໃຫ້ FC ເບິ່ງເດ້. ວ່າຊິແວະຕອນໃດກະຄືວ່າໃສ່ກະແຈໄວ້ຕະຫຼອດນີ້. ພໍດີຊ່ວງບໍ່ຢູ່ຫັ້ນເນາະ. ບາງທີກະເປັນຕອນສວຍ ບາງທີກະເປັນຕອນແລງ ຕອນເຊົ້າ 8-9 ໂມງຫັ້ນນະ ພໍດີໄປໄຮ່ໄປສວນ. ເຄີຍ ຄື ພໍ່ກໍໄປຮັບຈ້າງຢູ່ບ້ານນີ້ເດ້ ກໍໄປຊ່ວຍນ້ຳເຊົາ ໄປເຮັດສວນຂີ້ຢູ່ພາສາງແລ້ວເດ້ ຢູ່ ຊິຕ້ອງຂໍກັນເລີຍ. ອາຂອງແມ່ນ້ອງປາຍົງ ໄປນອນຫ້ອງພໍ່ ໃຫຍ່ເລີຍ. ຢ່າມັນ ຢ່າມັນ ຢ່າມັນ. ອາກັບມາຈາກໂຮງໝໍແລ້ວບໍ່? ກັບມາມື້ວານ. ດີແລ້ວ. ດີຂຶ້ນແລ້ວບໍ່? ກໍດີ ກໍຍ່າງໄດ້ ກໍຍ່າງ. ແມ່ນ້ອງປາຍົງໄປເຮັດວຽກຢູ່ໄທ ບໍ່ຮອດເດືອນຊ້ຳເນາະ 20 ປາຍມື້. 29 ມື້. 29 ມື້. ແລ້ວພໍດີອາບໍ່ສະບາຍ ອາປ່ວຍໜັກເນາະ. ກັບມາເບິ່ງອາ ມາເບິ່ງອາ ອາບໍ່ສະບາຍ ອານ້ອງປາຍົງ. ນອນໂຮງໝໍ ໄປ ຢູ່ວຽງຈັນພຸ້ນ ໄປຜ່າຕັດເນາະ. ຜ່າຕັດ ຜ່າຕັດອັນໃດ? ຫົວບໍ່? ຜ່າຕັດຫົວ. ເສັ້ນເລືອດສະໝອງແຕກ. ໂອ້ ເສັ້ນເລືອດຢູ່ໃນສະໝອງແຕກ. ຜ່າຕັດເນາະ. ນອນເຊົ້າກໍເມື່ອຍຫຼາຍກໍ ເຂົາກໍໂທບອກໃຫ້ມາ. ແມ່ກໍກັບມາ. ກັບມາຢູ່ເຮືອນໄດ້ຈັກມື້ແລ້ວ? ຮອດ 20 ມື້ແລ້ວບໍ່? 10 ປາຍ. ໂອ້ 20 ປາຍມື້ແລ້ວ. 20 ປາຍມື້ແລ້ວເນາະ. ຕັ້ງແຕ່ ມາເດືອນແລ້ວ ມາມື້ວັນທີ 24 ມື້ນີ້ກໍ 23 ແລ້ວກໍ ວ່າເດືອນ 20 ປາຍມື້ກໍຮອດເດືອນແລ້ວເດ້. 20 ປາຍມື້ເນາະ. ຮອດເດືອນແລ້ວບໍ່? ແລ້ວຕອນນີ້ພໍ່ແມ່ນ້ອງປາຍົງກະ ພານ້ອງປາຍົງມາ ແລ້ວກະຢູ່ນຳອາປົງ ແລ້ວກະພໍ່ແມ່ນ້ອງປາຍົງກະຊິໄປເຮັດວຽກຢູ່ໄທຕໍ່ແມ່ນບໍ່? ແຕ່ວ່າ ຕອນນີ້ໄປກໍໄປສອງຄົນເດີ ພາປາຍົງມາກ່ອນ. ໄປສອງຄົນມັນຈຶ່ງໄດ້ເງິນຫຼາຍເນາະ. ເນາະ ຫົວໜ້ານ້ອງປາຍົງເຂົາເປັນແນວນີ້ບໍ່? ຄິດວ່ານ້ອງ ແມ່ກັບພໍ່ກໍເວົ້າຫຼາຍເທື່ອແລ້ວ ກໍປາຍົງກໍວ່າ ໄປຂໍຫົວໜ້າ ຫົວໜ້າກໍບໍ່ໃຫ້ມາ ມັນບໍ່ຮອດເດືອນ ເຂົາບໍ່ຈ່າຍເງິນ ເຂົາບໍ່ໃຫ້ມາ. ພໍ່ແມ່ກໍວ່າ ເອົາ ຢູ່ ຮອດເດືອນເຮົາແລ້ວ ຢູ່ 2 ເດືອນແລ້ວເດ້ 2-3 ເດືອນແລ້ວເດ້. ເຮົາກໍມາ ມັນຈົບແລ້ວກະ ເຮົາກໍມາ ແລ້ວເງິນເດືອນອອກຕອນໃດກະຈຶ່ງສົ່ງໃຫ້ເຮົາກໍໄດ້. ວ່າໄດ້ເທົ່າໃດກໍຫຼາຍເທົ່ານັ້ນ ກໍກັບມາ ມາເຂົ້າໂຮງຮຽນ. ມັນບໍ່ແມ່ນແລ້ວຕິນີ້ ມັນບໍ່ແມ່ນແລ້ວໃດ໋. ເຈົ້ານາຍແບບນີ້ມັນບໍ່ແມ່ນແລ້ວໃດ໋ ມັນຕ່າງໆໄວ້ແລ້ວເດ້. ຕົວະໃຫ້ນ້ອງປາຍົງຢູ່ຊື່ໆນີ້. ເຖິງວ່າບໍ່ຕົວະ ເຖິງວ່າບໍ່ໄດ້ເງິນແທ້ໆ ແລ້ວກະມັນບໍ່ແມ່ນແນວເນາະ. ມັນຄົບແລ້ວເດ້ເນາະ ບໍ່ແມ່ນ. ມັນຄົບແລ້ວ ຫຼືວ່າມັນແມ່ນຊ່ວງເຂົາເປີດໂຮງຮຽນແລ້ວເດ້ ເຂົ້າໂຮງຮຽນ ເຂົາກໍ ຫົວໜ້າກໍຕ້ອງອັນນັ້ນນີ້ຕິເນາະ ກໍຕ້ອງຮູ້ແລ້ວ ນັກຮຽນເຂົ້າໂຮງຮຽນ ວັນທີ 1 ເດືອນ 9 ບໍ່ແມ່ນວ່າກັກນັກຮຽນໄວ້. ຮອດເດືອນແຕ່ວັນທີ 10 ກໍຊິຮອດວັນທີ 9 ເຂົາຊິຈ່າຍເງິນເດືອນ ເຂົາຊິໄດ້ອອກມາວັນທີ 10. ຕ່າງໆເລີຍເນາະ. ຫົວໜ້ານີ້ບໍ່ແມ່ນແລ້ວເດ້. ບໍ່ໄດ້ມາຈົດຊື່ ເຂົາກໍໄປຈົດຊື່ ກໍໄປເບິ່ງຢູ່ຫັ້ນໃດຫັ້ນໃດ ເຂົາກໍໄປໝົດເລີຍ. ຈັບດຽວ ອັນຕະລາຍເນາະ. ນັກຮຽນຊິເຂົ້າໂຮງຮຽນແລ້ວ ຍັງກັກໄວ້ເພື່ອຫຍັງ? ຕ້ອງການອີ່ຫຍັງແທ້? ກໍເວົ້າຫຼາຍເທື່ອ ເພິ່ນກໍຖາມຫົວໜ້າງານ ເພິ່ນແລ້ວຫົວໜ້າກໍບໍ່ໃຫ້ເດ້ ບໍ່ສ້າງທາງ. ຫົວໜ້າ ຄົນນີ້ມາເຂົາກໍບໍ່ເອົາເງິນ ກໍໄລ່ຕາມນັ້ນເນາະ. 20 ມື້ກໍໄລ່ຕາມນັ້ນ ຫົວໜ້າກໍໄດ້ ແລ້ວເງິນເດືອນບໍ່ອອກ ກໍເງິນເດືອນຢູ່ນຳຫົວໜ້າແລ້ວເດ້ ຂາຍເຄື່ອງໃຫ້ຫົວໜ້າບັດນີ້. ແລ້ວຊິເອົາຢູ່ໃສອີກ? ຂາຍເຄື່ອງກໍຕ້ອງໄດ້ລະຕິເງິນ 2-3 ລ້ານ ຈ່າຍໃຫ້ອັນລູກນ້ອງນະ. ເດືອນທີ່ກ່ອນໄດ້ໄປຢູ່ໂຮງໝໍ ສົ່ງຕົວຂາຍຢາແຕ່ນຳໝໍ ນຳແຕ່ອອກໄປໄທແລ້ວ ແຕ່ປິກຫັ້ນເຮົາໄປຍັງອອກໄປຢູ່ບໍ່ມາແລ້ວນະ ແຕ່ບໍ່ຮອດເດືອນ ແຕ່ເຂົາບໍ່ໄດ້ຈ່າຍເງິນນະ ໄປອອກໄປຢູ່ບໍ່ມາ ໄປເປັນແມ່ບ້ານແດ່ ໄປຢູ່ຮ້ານຂາຍນ້ຳປັ່ນແດ່ ຂາຍເຄື່ອງແມ່ນຫຍັງ ແຕ່ໄປໃໝ່ແດ່ ບໍ່ຮອດເດືອນເຂົາບໍ່ຈ່າຍ. ນ້ອງປາຍົງໄປຢູ່ບ່ອນໃໝ່ຊິບໍ? ເອີ ໄປເດືອນ ບໍ່ໄດ້ຢູ່ບ່ອນເກົ່າຫັ້ນ. ບ່ອນເກົ່າປີກາຍນະ. ບໍ່ໄດ້ຢູ່ເນາະ. ບໍ່ໄດ້ຢູ່ ໄປຢູ່ບ່ອນໃໝ່. ຢູ່ບ່ອນໃໝ່. ໂອ້ ສຳພໍຢູ່ບ່ອນໃໝ່ຍາກຈັ່ງໃດ. ມັນເກົ່າປີກາຍນີ້ເດ້ ໄປຢູ່ຫັ້ນຈີນເດ້ ປີນີ້ເດ້ໄປຢູ່ຫັ້ນລາວ ນະ. ປີກາຍນີ້ເດ້ໄປຢູ່ຮ້ານຈີນເດ້ ໄປແມ່ບ້ານ ໄປເປັນແມ່ບ້ານເດ້ ປີນີ້ເດ້ບໍ່ໄປຢູ່ເມືອງເກົ່າ ໄປຢູ່ເມືອງໃໝ່ ໄປຢູ່ຮ້ານຂາຍຢາ ຢາກິນ ຢານັ້ນເດ້ ໄປຢູ່ໄດ້ເດືອນປາຍເດ້ ນຳໝໍໄປໄທແລ້ວ ນຳໝໍປິດຮ້ານແລ້ວ ແຕ່ວ່າໄປຢູ່ລາວ ໄປອອກໄປຢູ່ບ່ອນໃໝ່ ຮ້ານຂາຍນ້ຳປັ່ນເດ້ ຂາຍທຸຢານ. ຮ້ານບໍ່ໄດ້ຮອດເດືອນ ຄຳວ່າຈ່າຍເງິນບໍ່ໄດ້ມາ. ພໍ່ແມ່ກໍເຝົ້າໃຫ້ມານີ້ ກໍບໍ່ໄດ້ມາ. ຄິດວ່າຊິໄດ້ຖ່າຍນ້ອງປະຍົງວັນທີ 30 ໃຫ້ FC ເບິ່ງ ບໍ່ແມ່ນຊ້ຳ ເລື່ອນໄປອີກ. ຂາຍເຄື່ອງແນວໃດເນາະ? ຂາຍເຄື່ອງ ເຄື່ອງນຸ່ງ ເຄື່ອງທຳມະດານີ້ບໍ່ ຫຼືຈັ່ງໃດ? ບໍ່ ຢູ່ຮ້ານອາຫານນີ້? ບໍ່ແມ່ນອາຫານ ຮ້ານຂາຍ ຂາຍອີ່ຫຍັງ? ຍັງວ່າຂາຍເຄື່ອງ ຂາຍໂທລະສັບແດ່ ຂາຍຂອງກິນ ຂາຍນ້ຳປັ່ນນະ. ອໍ ຍັງ ມີຫຼາຍຕຳແໜ່ງເນາະ. ຂາຍນ້ຳປັ່ນແດ່ ຂາຍໂທລະສັບ. ໄປຢູ່ຫັ້ນລາວ ລາວໄດ້ເງິນເດືອນ ລາວໄປ 3 ເດືອນ 2 ເດືອນເນາະ. ແມ່ນບໍ່? 2 ເດືອນ 2 ເດືອນເນາະ 2 ເດືອນປາຍເນາະ. ກໍລາວກໍໄດ້ເງິນເດືອນເທື່ອໜຶ່ງແລ້ວເນາະ. 2 ລ້ານ 5 ແມ່ນບໍ່? 3 ລ້ານ 5 2 ລ້ານ 5. ໄປຢູ່ ເຂົ້າກິນເຂົ້າ ບໍ່ ລ້ານສີ່ສິບຫ້າ ສອງ ເປັນລ້ານສີ່ 3 ລ້ານ 5 3 ລ້ານ 5. ເຂົາຕັດຄ່າອາຫານເດ້ ຫຼືຈັ່ງໃດ? ໄດ້ໝົດຢູ່ບໍ່? ເຂົາຈ່າຍໝົດ ຈ່າຍໝົດຕິ ບໍ່ຕັດ ນະ. 3 ລ້ານ 5 ນະ. ແຕ່ກ່ອນໄປໄດ້ໄປຢູ່ເດືອນທີ 1 ໄດ້ໄປຢູ່ຮ້ານຂາຍໄຂ່ ໄປຢູ່ໄດ້ 10 ປາຍມື້ ແຕ່ເຂົາວ່າເຂົາຈະເອົາຜູ້ຊາຍ ບໍ່ຢາກຜູ້ຍິງ ແຕ່ວ່າມີຜູ້ຊາຍຜູ້ໜຶ່ງມາເຂົ້າ ແລ້ວເຂົາເອົາປະຍົງອອກ ປະຍົງໄດ້ອອກໄປຢູ່ຮ້ານຂາຍຢາ ໄປຢູ່ຫຼາຍບ່ອນແຕ່ບໍ່ໄດ້ເງິນ ຢູ່ນີ້ 10 ປາຍມື້ຮັບ ມາຮອດເດືອນແຕ່ບໍ່ໄດ້ເງິນ. ໄປຢູ່ຮ້ານຂາຍໄຂ່ໄດ້ 10 ປາຍມື້ ແຕ່ວ່າບໍ່ໄດ້ເງິນ ໄດ້ເທົ່າໃດ ໄດ້ 7 ແສນບາດ ແຕ່ອອກໄປຢູ່ຮ້ານຂາຍຢາ ວັນທີ 30 ເຂົາວ່າເຂົາໄລ່ເງິນໃຫ້ ໃຫ້ອອກມາໂຮງຮຽນ ວ່າໄລ່ເງິນໃຫ້ ແຕ່ເຂົາວ່າເຂົາກັບໄປ ເຂົາໄປໄທແລ້ວ ແຕ່ເຂົາປິດຮ້ານ ກໍຍັງບໍ່ໄດ້ອອກໄປຊອກບ່ອນໃໝ່ ໄປຢູ່ຮ້ານຂາຍນ້ຳປັ່ນ. ໂອ້ ເຈົ້າກໍແລ້ວນະ. ໂອ້ ຝົນກໍຕົກຢູ່ເນາະ. ຝົນຫົວເນາະ ຫົວໜ້ອຍໜຶ່ງ ຫົວໜ້ອຍໜຶ່ງເນາະ. ແຕັບໆໆຢູ່ເດ້ ຝົນຫົວເດ້. ຝົນຕົກຢູ່ພີ່ນ້ອງ ຝົນລິນຢູ່ ຍັກໆໆໆ ເຫັນບໍ່ ຝົນລິນ ຕົກແທ້ກໍບໍ່ຕົກເລີຍ ຕົກພໍທາງມື່ນຊື່ໆ. ເອົາມາມື້ນັ້ນຄືວ່ານັ່ງບໍ່ໄດ້ເທື່ອເດ້ເນາະ. ອູ້ມມາມື້ນັ້ນເດ້. ກໍຍ່າງແປງ ດຽວນີ້ໃຫຍ່ໄດ້ ນັ່ງໄດ້ແລ້ວເດ້. ມື້ນັ້ນຄືນັ່ງບໍ່ໄດ້ເທື່ອເດ້ເນາະ. ແລ້ວ ຍ່າງກໍໄດ້ແລ້ວເນາະ. ຍ່າງໄດ້ແລ້ວ. ຈັກເດືອນແລ້ວ? ເດືອນກໍ ປີໜຶ່ງກໍ ປີໜຶ່ງ ເດືອນໜຶ່ງ ເດືອນໄປ ປີໜຶ່ງແລ້ວ. ປີໜຶ່ງ. ເອົາເດີ ແກະອອກໝົດແລ້ວເນາະ. ອີຫຍັງນີ້ກະໂຕນີ້ ຮະ ມານອນຢູ່ນີ້ນະ ບໍ່ມີມັດນະກະໂຕ. ຈ້າ ດຽວນີ້ບໍ່ໄດ້ ຄືບໍ່ເຫັນເນາະ ບໍ່ໄດ້ເບິ່ງ. ກະໂຕ. ມື້ນັ້ນດຽວເຂົາມາຂໍຊື້ກະໂຕ ແຕ່ພໍ່ແມ່ກໍບໍ່ໃຫ້. ຊື້ຫຍັງ? ໂອ້ ເຂົາຊື້ໄປລ້ຽງ ເຂົາຢາກເຂົ້າໄປລ້ຽງ ແຕ່ວ່າພໍ່ແມ່ວ່າ ໂອ້ ບໍ່ໃຫ້ ຍັງຜູ້ດຽວຢູ່ເຝົ້າເຮືອນ. ຕົ້ນມັນຢູ່ເປັນໝູ່ ຕົວດຽວ ໝາມັນເປັນໝູ່ເພື່ອນຄົນເດ້. ກະໂຕກໍຮູ້ຄວາມຢູ່ເດ້ເນາະ. ຮູ້ຄິດຮອດຢູ່ເດ້. ຮູ້ວ່າ ພໍ່ແມ່ໄປໃສກໍໄປໃສ ໄປນຳກັນ. ເປົາ ບໍ່ແມ່ນໄປໃສກໍໄປ. ເຫັນຂະໜົມ ກິນຂະໜົມເນາະ. ຈ້າ ໜຶ່ງ ກໍຈື່ໄດ້ນານດີ ອັນນີ້ໄປດົນແລ້ວກໍຍັງຈື່ຢູ່. ຄິດຮອດເນາະ ພຸ້ນໝາຢູ່ບ້ານພຸ້ນກໍເຮົາໄປແລ້ວກໍຮ້ອງໃສ່ເຮົາແຫຼະ ໄຫ້ກໍຄ້າຍແບບໄຫ້ຫັ້ນນະ ຮ້ອງ. ແມ່ເຂົາເລີຍນອນໄປ. ຕອນນີ້ພໍ່ແມ່ນ້ອງປາຍົງ ຖ້ານ້ອງປາຍົງມາ ໃຫ້ມີຜູ້ຢູ່ນຳອາປົງ. ພໍ່ແມ່ນ້ອງປາຍົງຊິໄປຫາເງິນ ໄປໄທ ໄປເຮັດວຽກຢູ່ ແມ່ນ້ອງປາຍົງໄປເຮັດວຽກຢູ່ຈັງຫວັດຫຍັງ? ຈັງຫວັດ ຈັງຫວັດນ່ານ ນະຄອນໄທ. ຮະ? ນະຄອນໄທ. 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 20 ປາຍມື້ເນາະ ໄດ້ເງິນຈັກພັນ ຈັກໝື່ນ? ບໍ່ໝື່ນແຫຼະ ປະມານ ຮະ? 7-8 ພັນນັ້ນແຫຼະ. 7-8 ພັນບາດເນາະ 20 ປາຍມື້ເນາະ. ຊື້ຢູ່ຊື້ກິນ 29 ເລີຍ ຊາວ ໂອ້ ຢູ່ເລີຍ ບໍ່ໄດ້ ເຫຼືອມາເງິນ 3,000 ບາດ. ຊື້ຢູ່ຊື້ກິນໄດ້ ປ້າມາໃຫ້ ເຫຼືອມາ 2 ລ້ານກີບ ລ້ານປາຍ 2 ລ້ານ 2 ລ້ານ ກີບ. ຢູ່ໝໍ້ກໍຊາໜ້ອຍໜຶ່ງມາໃຫ້ນ້ຳຊາແດ່ກໍ ກໍຊິວ່າກໍຊ່ຳ ກໍເດືອນໜຶ່ງແລ້ວເດ້ 29 ມື້ເດ້ ຍັງແຕ່ມື້ດຽວສອງມື້. ເຫຼືອ 3,000 ເຫຼືອແຕ່ 2 ລ້ານກີບ ຫຼືວ່າ 3,000 ບາດເນາະ ກັບມາເຮືອນ. ສີ່ຫຍັງ 4,000 ເດ້ ຈ້າງລົດມາ ຈ້າງລົດເດ້ເນາະ ພັນໜຶ່ງເດ້ ຍັງ 3,000 ອັນນີ້ກໍຍັງ 1,000 ຈົ່ງຈະຂັບລົດກັບໄປໄທ. ຊິກັບໄປໄທອີກນະ ເອື້ອນ ຈົ່ງໄວ້ ຊິກັບໄປໄທຫວາ? ເອີ ຈົ່ງໄວ້. ອໍ ຈົ່ງໄວ້ຈັກພັນ? 1,000 ແຫຼະ 1,000. 1,000. ເອີ 2,000 ເດ້ ປຽງໃຫ້ຫຼ້າໄປ. ເທົ່າໃດ 600,000 ບໍ ແຕ່ນີ້ໄປ? ແຕ່ອັນເມືອງພຽງໄປອັນຈັງຫວັດເລີຍບໍ? ຮອດດ່ານນະ? ເອີ ຮອດດ່ານແຕ່ ຈັກແສນ? ມື້ໄປແຕ່ຜູ້ລະ 400,000 ແຕ່ມື້ມາແຕ່ຜູ້ລະ 500 ມາແຕ່ດ່ານໄທມາຮອດ. ນ້ອງດວງໃຈກັບໄປມັນກໍບໍ່ໄດ້ໄປຊ້ຳບໍ່ເນາະ? ເອີ ນ້ອງໃຈແຕ່ໄປ ແຕ່ໄປ ເຂົາບໍ່ສຸກ ເຂົາແຕ່ເຂົາບໍ່ໃຫ້ໄປ ມີບັດກໍຊິໄດ້ໄປ. ມີອັນພາສປອດເຂົາເນາະ? ເອີ ພາສປອດຈຶ່ງໄດ້ໄປ ບັດຂາວເຂົາບໍ່ໃຫ້ຜ່ານ. ຍາກເນາະ ເດັກນ້ອຍ ໄປໄດ້ໝໍຊິ ໄປເຮັດວຽກນະ ເຂົາບໍ່ໃຫ້ ໄປໄກ ບໍ່ຢາກໃຫ້ເຮັດວຽກເດ້. ເອີ ນ້ອງໃຈໄປແຕ່ໄປບໍ່ຜ່ານ ແຕ່ໄປບໍ່ໄດ້ ແມ່ກໍໄດ້ຜ່ານໄປ ນ້ອງໃຈກໍບໍ່ຜ່ານ ນ້ອງໃຈກໍກັບມາ ກໍໄປນຳກັນ. ຈັ່ງນັ້ນເນາະ. ອາປົງເອົາເງິນໄປຊື້ບິກຊໍໄປ. ອັນນີ້ມັນຍັງມີເນາະ ເຫຼືອຊື້ອັນຂອງກິນໃຫ້. ຊື້ໄດ້ເຖິງໄດ້ຊົມເສື້ອ ຍັງປຶ້ນບໍ່ໄດ້ຊື້ໄດ້ ຍັງ ເພາະວ່າເອີຍ ປະຍົງມາ ປະຍົງອີຊື້ໃຫ້ເດີ. ຄືວ່າມີຂະໜົມ ບໍ່ແມ່ນຂະໜົມ ຄືວ່າ ນະ ໄກ່ບໍ່ກິນຊ້ຳ. ກິນນະ ກິນບໍ່ໝົດ. ອາປົງເອົາ ໄດ້ແລ້ວປະ? ເປັນແລ້ວນະ. ດຽວຊິເອົາເງິນທີ່ເຫຼືອຊື້ຂອງກິນໃຫ້ນ້ອງອາປົງເນາະ ເມື່ອກີ້ຊື້ເງິນ 500,000 ເນາະ ຊື້ອັນປາກະປ໋ອງ ແລ້ວກະຂະໜົມເນາະ ມີໄວ້ ຍັງເຫຼືອ 361,000 ເນາະ. ເຈົ້າຫາໄອ້ພັນນັ້ນລະເດ້. ໃຫ້ນ້ອງອາປົງຊື້ບິກ ຊື້ຊໍ ຊື້ປຶ້ມເດີ. ຂອບໃຈອ້າຍໂທນີ້. ອວຍພອນເປັນບໍ່? ເປັນຢູ່. ລອງອວຍພອນດູ. ຂໍອວຍພອນໃຫ້ຜູ້ໃຈບຸນ ຂໍຢູ່ດີມີແຮງ. ເອີ ແມ່ນລະ. ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ສາທຸ. ເອີ ກໍຂອບໃຈອ້າຍໂທນີ້ຫຼາຍໆເດີເນາະ. ໂອເຄ ບາຍບາຍ. ອ້າຍຊິໄປຫານ້ອງຫຼ້າ ເວລາຕື່ມກ່ອນ. ໂອເຄ ເອົາ ດຽວບ່າວນຶກກັບສາວລີກັບເຮືອນກ່ອນເນາະ. ເດີ ເອົາ FC ພໍ່ປາຍົງ ແມ່ປາຍົງ ບາຍບາຍເດີ. ບາຍບາຍເດີ FC ເດີ. ຂອບໃຈເດີ ຂອບໃຈອ້າຍໂທນີ້ເດີ. ເອີ ຂອບໃຈເດີ ໂທນີ້ເດີ. ເຊື່ອນ້ອງນີ້ ໃຊ້ໄປຈະໄປຢືມເງິນ ແຕ່ໄປສັ້ນເຕີ ອ້າຍໂທນີ້ໜ້າຈະບໍ່ຮູ້ພາສາລາວດອກ ຮູ້ແຕ່ພາສາອັງກິດ. ເຍາະ ໂຕໃຫ້ ເອົາ ບາຍບາຍ ຊິປິດກ້ອງຢູ່ເນາະ ອີກຕື່ມ. ໄປ ເດີ ເກັບມ້ຽນໄວ້ດີໆເດີ ອັນເງິນ FC ເດີນ້ອງ ອາປົງ ຂອບໃຈຫຼາຍເດີ ເດີ ດຽວຊິເງິນເສຍຄືອາປົງ ປາຍົງມື້ນັ້ນເດ້ ອາປົງມາເອົາອັນນີ້ໄດ້ໜ້ອຍ ເອົາໄປນຳເລີຍ ເອົາໄປນຳເລີຍ ຮະ ເອົາຊື້ໄດ້ຫຼາຍແຜ່ນນະ ຊື້ຫຼາຍແຜ່ນ ນີ້ນະ ເອົາຕື່ມບໍ່ ເອົາຕື່ມບໍ່ ດຽວ ໝົດ ເອົາໄດ້ຫຼາຍໜຶ່ງເນາະ ໄດ້ແລ້ວ ໄດ້ແລ້ວ ເອົາໄປຕື່ມ ເອົາໄປຕື່ມ ຈັກໜ້ອຍຍັງຝົນຕົກ ບໍ່ ໄດ້ແລ້ວ ມີອັນນັ້ນຢູ່ ເອົາໄປຕື່ມ ເອົາໄປຕື່ມ ແມ່ແກ້ວໃຫ້ ດຽວນະ ຈັກສອງແຜ່ນ ມັນເປັນຖົງເລີຍເນາະ ເປັນຖົງ ແມ່ນບໍ່ ເປັນຖົງ ແລ້ວໃສ່ມາຫຍັງນີ້ນະ ຖົງ ອັນ ຖົງເຂົ້າຊຸບກ້ວຍນະ ກ້ວຍນີ້ ອໍ ມັນເປັນຖົງແບບນີ້ເນາະ ໄດ້ແລ້ວ ໄດ້ແລ້ວນີ້ນະ ຈິກ ເອົາ ພໍແລ້ວ ໄປມື້ໜ້າກໍໃສ່ ບໍ່ ເສື້ອກັນຝົນກໍມີຢູ່ ບໍ່ເປັນຫຍັງ ເຂົ້າ ອໍ ບໍ່ ບໍ່ ເອົາ ເມື່ອກີ້ບ່າວນຶກພໍດີອັນ ລົງພີ່ນ້ອງເນາະ ລົງເງິນ ເງິນ ຂອບໃຈເດີ ເລີຍ ໂອ້ ເອົາໃຫ້ຫຼາຍພຸ້ນ ປົກເຄື່ອງ ເຄື່ອງປຽກ ສາລີນ້ອງລາເອົາໃຫ້ ກິນບໍ່? ກິນແລ້ວ ກິນແລ້ວ ມື້ກີ້ນີ້ກໍໄປຢູ່ນ້ອງລາກໍກິນ ເງິນນ້ອງລາ ໂອເຄເນາະ ຂອບໃຈເດີ ຄ່ອຍໄປເລີຍ ໂດຍ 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 ຂອບໃຈ ຝົນຕົກແລ້ວພຸ້ນເນາະ ໝວກນ້ອງ ໝວກສາວລີຢູ່ພຸ້ນເນາະ ໄມ້ເດ້ ໄມ້ນຳແມ່ ລິນ ມັນໄປເລີຍລິນ ຖ່າຍນ້ອງປາຍົງມາກ່ອນ ກໍຂອບໃຈຂອບຄຸນອ້າຍໂທນີ້ຫຼາຍໆເດີເນາະ thank you thank you thank you so much ເນາະ ກໍຂອບໃຈຂອບຄຸນ ບໍ່ນຶກວ່າພາສາອັງກິດບໍ່ໄດ້ເນາະ ກໍເລີຍອວຍພອນເປັນພາສາລາວເນາະ ຂໍອວຍພອນໃຫ້ອ້າຍໂທນີ້ເພິ່ນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເນາະ ບໍ່ວ່າຈະເຮັດທຸລະກິດເຮັດງານຫຍັງກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເດີ ຂໍໃຫ້ພະເຈົ້າຄຸ້ມຄອງເນາະ ເອົາ ສາທຸ ເອົາ ສຳລັບຄລິບນີ້ກະບ່າວນຶກຂໍລາ FC ເບິດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເດີ ສະບາຍດີ.